ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Good morning. ຍິນດີຕ້ອນຮັບທຸກທ່ານເດີພີ່ນ້ອງເດີ. ເຂົ້າປະເດັນເລີຍເນາະ ມື້ນີ້ເນາະ. ປະເດັນຂອງເຮົາກໍແມ່ນວ່າ ຕໍ່ໄປນີ້ປະເທດໃດຈະບ້າອຳນາດເຂັ່ນຂ້າປະຊາຊົນ ຄວນຄຳນຶງໃຫ້ດີ ກ່ອນວ່າຈະດັບ ດີວ່າຈະດັບທັງຝູງເມື່ອໂລກນີ້ບໍ່ເຫັນດີນຳ. ຂໍເຂົ້າເພງລາວເລີຍເນາະ ເອົາເພງຊາດເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີ ຂອບໃຈລູກຫຼານຈາກເກົາຫຼີເນາະ. ສະບາຍດີຈອນ ສະບາຍດີໂປຣດິວເຊີເນາະ ສະບາຍດີທຸກທ່ານເນາະ. ພີ່ນ້ອງ ເວົ້າເລື່ອງອີຣານນັ້ນແຫຼະ ຂ້າພະເຈົ້າເວົ້າວ່າໃຫ້ເວລາອີກ 16 ວັນເນາະ ດຽວນີ້ກໍຍັງ 15 ວັນມື້ນີ້ນະ ນັບມື້ນ້ອຍຖອຍຫຼັງເຂົ້າໄປເລື້ອຍໆ. ຂ້າພະເຈົ້າວ່າໃນ 10 ກວ່າວັນນີ້ນະ ອີຣານຕ້ອງຂໍເຈລະຈາ ຫຼື ຂໍຈົບ. ຖ້າຊັ້ນໄປບໍ່ລອດດອກພີ່ນ້ອງ ບໍ່ລອດແນ່ໆ. ອາວຸດໃດກໍຢ່າ ອາເມລິກາໃຊ້ B2 ບ່ອນໃດມັນເຈາະບໍ່ໄດ້ ເອົາ B2 ໄປເຈາະ ເອົາ B2 Spirit ໄປເຈາະ ເຈາະລົງໄປໃນອຸໂມງ. ບ່ອນໃດທີ່ມັນທະຫານມັນຫຼາຍ ເອົາ B52 ປູພົມເລີຍ ມັນຊິຢູ່ໄດ້ຈັ່ງໃດ? ເຮືອລົບອາເມລິກາ ເຮືອດຳນ້ຳ ຍິງເຮືອລົບອີຣານ ສາເຫດໃດພີ່ນ້ອງ? ອີຣານໄປຝຶກ ຄ້າຍໆກັບວ່າຝຶກອັນໂກບຣາຄິງ ຢູ່ຂອງອັນນັ້ນນະ ໃນປະເທດໄທນັ້ນແຫຼະ ແຕ່ວ່າອີຣານໄປຝຶກຢູ່ອິນເດຍພ້ອມກັນ ປະມານເວລາຊ່ວງດຽວກັນ. ຫຼັງຈາກຈົບແລ້ວ ອອກມາກະຖືກອາເມລິກາຊັດໂລດ ໃຊ້ຕອກປີໂດໂລດ ຫັກເຄິ່ງຈົມລົງນ້ຳ ຕາຍໄປ 100 ກວ່າຄົນ. ສະບາຍດີສົມຊາຍ ສະບາຍດີເຄເຈເນາະ. ອັນນີ້ສັນຍານໃຫ້ບອກວ່າ ທ້າວຈີນ ທ້າວຣັດເຊຍ ຊິຜ່ານຊ່ອງແຄບມາລາກາມາ ຊິຜ່ານທະເລໃດມາກໍແລ້ວແຕ່ ອາກຕິກມາກໍແລ້ວແຕ່ ອາເມລິກາຍາມໜ້ານ້ຳຢູ່. ບາງຄົນເວົ້າວ່າຣັດເຊຍຊິຂົນທະຫານມາຫຼາຍໝື່ນຫຼາຍແສນ ຈີນຊິຂົນທະຫານມາຫຼາຍໝື່ນຫຼາຍແສນ ມາຊ່ອຍອີຣານ. ຂ້າພະເຈົ້າວ່າມາໂລດ ມາກະເຈີໂລດ. ອາເມລິກາສັນຍານແລ້ວບອກວ່າ ໃຜຊິມາທາງໃດກໍຕາມ ຢ່າຄິດ ຢ່າກຳເລີບເສີບສາວ ຢ່າກຳແຫງ ເຮັດໃຫ້ເບິ່ງແລ້ວ ຈົມແນ່ໆ ລູກດຽວ ບໍ່ຕ້ອງຫຼາຍລູກ ຈົມແນ່ໆ ມັນຈະຕ້ອງຈົບລົງ. ແມ່ນແລ້ວ ຄັນມັນສູ້ບໍ່ໄດ້ແລ້ວ ມັນຂໍເຈລະຈາໂລດນັ້ນແຫຼະ. ຄັນໃຈອ່ອນນຳມັນແລ້ວເຮົາເສຍ. ດັ່ງນັ້ນພີ່ນ້ອງ ໃນເມື່ອວ່າອາເມລິກາຕັດສິນໃຈຖະຫຼົ່ມ ໜຶ່ງ ສັນຍານໃຫ້ຈີນຮູ້ ສອງ ສັນຍານໃຫ້ຣັດເຊຍຮູ້ ສັນຍານໃຫ້ປະເທດໃດວ່າຊິມາຊ່ອຍອີຣານຫັ້ນນະ. ນີ້ແຫຼະ ສະບາຍດີສົມຄິດ. ໂອ້ ແມ່ນບໍ່? ກະຮູ້ຈັກລະບຽບ AI ຂອງເຂົາແຫຼະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າອາເມລິກາ ເຂົາກຳລັງຕໍ່ສູ້ກັບຜະເດັດການຢູ່, ປະເທດໃດຊິເຫັນດີ ປະເທດໃດຊິບໍ່ເຫັນດີ ກໍເລື່ອງຂອງເຈົ້າ. ແຕ່ໃນທີ່ສຸດ ຜູ້ບໍ່ເຫັນດີນຳຫັ້ນນະ ກໍເຂົ້າໃຈແລ້ວບາດນີ້. ບໍ່ຈັກຝຣັ່ງເສດ ບໍ່ຈັກເຢຍລະມັນ ບໍ່ຈັກອັງກິດ ບໍ່ຈັກຕາຈິກສະຖານ ບໍ່ຈັກຕຸກີ ດຽວນີ້ນະ ເຈີເບິດ. ບໍ່ຈັກໂຄເວດ ບໍ່ຈັກກາຕາ ບໍ່ຈັກບາເຣນ. ສະບາຍດີທ່ານສົມບູນ. ຮູ້ສຶກເບິດແລ້ວດຽວນີ້ ຕ້ອງດີ້ນລົນອອກມາ ເພາະວ່າອີຣານນັ້ນ ມັນເປັນປະເທດຜະເດັດການ, ມັນເປັນປະເທດ ເຂົາຮ້ອງວ່າກໍ່ການຮ້າຍ, ສ້າງພວກກໍ່ການຮ້າຍໄວ້ທົ່ວໂລກ. ມີແຕ່ຊິຂູ່ ເວົ້າທາງດີບໍ່ເປັນ, ສຳພັນທະມິດບໍ່ເປັນ ພວກນີ້ນະ. ອິດສາບັງບຽດຜູ້ອື່ນ, ໄປຢູ່ໃສກະຮົກບ່ອນນັ້ນ. ປະຊາຊົນພວກນີ້ນະ ມັນຈະເປັນແນວນັ້ນ. ດັ່ງນັ້ນບາງຄົນກໍຖາມ ບໍ່ຄິດນຳສະຫະປະຊາຊາດບໍ່ວ່າຊັ້ນ. ໝົດແລ້ວ, ໝົດຍຸກແລ້ວ, ສະຫະປະຊາຊາດໃຊ້ບໍ່ໄດ້ແລ້ວ ເພາະວ່າມັນບໍ່ສັກສິດແລ້ວ. ເພາະວ່າເຈົ້າເອົາສະຫະປະຊາຊາດນັ້ນໄປສະໜັບສະໜູນຜະເດັດການ. ເຈົ້າບໍ່ໄດ້ສະໜັບສະໜູນປະຊາທິປະໄຕ. ສະຫະປະຊາຊາດນັ້ນບໍ່ໄດ້ສົນໃຈນຳເລື່ອງປະຊາທິປະໄຕເລີຍ, ບໍ່ໄດ້ສົນໃຈເລື່ອງສິດທິມະນຸດ. ເອົາຫູໄປນາ ເອົາຕາໄປໄຮ່. ເພາະວ່າມັນມີຈີນ ມັນມີຣັດເຊຍຢູ່ໃນນັ້ນ. ອາເມລິກາເຂົາກໍວ່າ ຂ້ອຍຊິໄປປຶກສາເຈົ້າຫຍັງ? ຂ້ອຍເຫັນວ່າມັນຄັດຄ້ານ, ຂ້ອຍເຫັນວ່າມັນຕໍ່ຕ້ານ, ຂ້ອຍເຫັນວ່າມັນທຳລາຍອາເມລິກາມາຕະຫຼອດ. ປະເທດນັ້ນບໍ່ເຫັນໄດ້ວ່າສົນໃຈນຳສະຫະປະຊາຊາດ, ບໍ່ເຫັນສົນໃຈນຳສິດທິມະນຸດ, ບໍ່ເຫັນສົນໃຈນຳປະຊາທິປະໄຕ. ມັນຍຶດສະຖານທູດອາເມລິກາ, ມັນເຜົາສະຖານທູດອາເມລິກາ, ມັນຈັບນັກການທູດ, ມັນບໍ່ໄດ້ສົນໃຈກົດໝາຍສາກົນ. ດັ່ງນັ້ນ ນີ້ວ່າຂ້ອຍຊິຈັດການມັນນີ້ນະ, ເລື່ອງຫຍັງຂ້ອຍຊິໄປບອກໃຫ້ເຈົ້າຮູ້? ຖ້າຂ້ອຍໄປບອກເຈົ້າຮູ້ນະ, ຂ້ອຍກໍເສຍຄວາມລັບຕິເນາະ. ເຈົ້າກໍຕຽມການໄວ້ກ່ອນຕິ. ນີ້ແຫຼະເຂົາວ່າເກມການເມືອງ. ເກມມັນເດ້ ພີ່ນ້ອງ. ດັ່ງນັ້ນອາເມລິກາຈັດການກ່ອນໂລດ. ສະບາຍດີອາລິວ. ຜູ້ໃດລົງມືກ່ອນຜູ້ນັ້ນຊະນະ. ຂ້າພະເຈົ້າວ່າຕໍ່ໄປນີ້ ຈັກຊິແມ່ນຄິວຂອງໃຜນໍ? ສາທຸແມ່ ເປັນຄິວຂອງບັກທອງລຸນແດ່ແມ່ເນາະ. ນີ້ ໃຫ້ມັນເປັນຄິວບັກທອງລຸນເນາະ ຕໍ່ໄປເນາະພີ່ນ້ອງ. ໃຫ້ບັກທອງລຸນຖືກເລກເນາະ. ຫວຍນີ້ຂໍໃຫ້ມັນແມ່ນໆ ຖືກເລກບັກທອງລຸນ. ລົງໃສ່ກະບານຫົວບັກທອງລຸນເດ້. ລະວັງໄວ້ ເຮົາໄດ້ບອກໄດ້ເຕືອນມັນແລ້ວ. ມັນບ້າອຳນາດ. ຜູ້ນຳອີຣານກໍບ້າອຳນາດ, ບ້າອຸດົມການ, ບ້າທິດສະດີ, ບ້າສາສະໜາ, ຂ້າປະຊາຊົນຕົວເອງເປັນຫຼາຍໝື່ນ, ເປັນຫຼາຍແສນ, ແຕກໜີໄປຢູ່ຕ່າງປະເທດ. ນັບບໍ່ຖ້ວນພີ່ນ້ອງ. ແຕກໜີໄປຢູ່ຕ່າງປະເທດ ຄົນອີຣານ. ພວກທ່ານກໍຊິເຫັນຄົນອີຣານໃນທຸກມຸມໂລກນີ້ລຸກຂຶ້ນມາປະທ້ວງ, ລຸກຂຶ້ນມາຕໍ່ວ່າຕໍ່ຂານ, ລຸກຂຶ້ນມາສົນໃຈເລື່ອງບ້ານເລື່ອງເມືອງ. ຄົນລາວເຮົາກໍຊິມືນຕາເບິ່ງເຂົາເຈົ້າຢູ່ບໍ່ນໍ? ກິນເຂົ້າສຸກເສຍເຂົ້າສານຢູ່ບໍ່ນໍ? ສະບາຍດີທ່ານພວງເງິນ. ດັ່ງນັ້ນພີ່ນ້ອງ ຖ້າຄົນລາວຫາກມີຫົວໃຈຫັ້ນນະ ກໍເບິ່ງຕ່າງຊາດເຂົາແດ່ເດີພີ່ນ້ອງເອີຍ. ເຮົາຊິມືນຕາກະຍາບກະຍາບຢູ່. ປານວ່າຄົນບໍ່ມີວິນຍານຫັ້ນ ບໍ່ແມ່ນຕິ? ເຮົາກໍເປັນລາວຜູ້ໜຶ່ງ ເຮົາກໍມີຫົວໃຈຜູ້ໜຶ່ງໃດ໋ພີ່ນ້ອງ. ຄືລຸງສົນທະລານີ້ມີຫົວໃຈໃດ໋ ຕາຍບໍ່ເສຍຊາດເກີດໃດ໋ ໄດ້ມີສ່ວນປະກອບນຳຊາດ ນ້ອຍກໍເອົາ ຫຼາຍກໍຢ່າ. ດັ່ງນັ້ນພີ່ນ້ອງ ຜູ້ໃດທີ່ຄິດວ່າປ່ອຍໃຫ້ອັນອີຣານມັນເຮັດໄປນັ້ນນະ ພວກທ່ານກໍເຫັນແລ້ວ. ດັ່ງນັ້ນ ເຂົາຫວັງວ່າເຂົາຊິໂຄສະນາຊວນເຊື່ອເລື່ອງສັນຕິພາບ. ເຂົາໃຊ້ພະໃຊ້ເຈົ້າຍ່າງເພື່ອສັນຕິພາບ ເພື່ອຈະໃຫ້ຄົນອາເມລິກາເປັນບ້າ. ເຫັນບໍ່ ທະຫານຜູ້ນັ້ນ ເຂົ້າໄປຄັດຄ້ານໃນສະພາວ່າບໍ່ເຮັດສົງຄາມ ບໍ່ສະໜັບສະໜູນອິດສະຣາແອນ ເພິ່ນວ່າ. ທະຫານອີ່ຫຍັງແບບນັ້ນນະ? ຄັນເປັນທະຫານແບບນັ້ນ ໂອ້ຍ ມັນເປັນເຮັດຫຍັງ? ເພາະວ່າເພິ່ນອິນກັບເລື່ອງສັນຕິພາບເດ້ພີ່ນ້ອງ. ເພິ່ນເຫັນໝາອາໂລກາມັນຍ່າງສັນຕິພາບ ເພິ່ນຢາກໄດ້ສັນຕິພາບຄືໝາອາໂລກາຕິບໍ? ຄົນອາເມລິກາຖືກ influence ງ່າຍເດີພີ່ນ້ອງເດີ ຖືກເຊື່ອງ່າຍ ໂຄສະນາງ່າຍ. ເພາະພວກເສລີນີ້ມັນມັກເຊື່ອງ່າຍເດ້. ມັນອຽງໄປເດ້ ມັນຄ້ອຍໄປເດ້. ທອງລຸນເລືອກຕັ້ງມາໄດ້ທອງຫຼຸຍບໍ? ກະຄືເກົ່າແຫຼະ ຜີໂຕເກົ່າ ໝາໂຕເກົ່າ ເຜດໂຕເກົ່າ ຍັກໂຕເກົ່າ ສັນດານເກົ່າ ເລວຊາມຄືເກົ່າ ຂີ້ຕົວະ ຂີ້ຫຼອກ ຂີ້ລວງຄືເກົ່າ. ອັນບັກທອງຫຼອຍຫັ້ນນະ ຫຼອຍລູກໄພ້ອັນເກົ່ານັ້ນແຫຼະ. ບໍ່ຂຶ້ນບໍ່ເກີນດອກທອງລຸນເອີຍ ເຊົາຊະ ລົງຊະ ຍອມຊະ. ສະບາຍດີທ່ານສຳລານ. ດັ່ງນັ້ນພີ່ນ້ອງລາວ ພວກທ່ານມີຫົວໃຈຢູ່ບໍ່ເນາະ? ຄັນພວກທ່ານມີຫົວໃຈ ຢ່າລືມ ເປັນນ້ຳໜຶ່ງໃຈດຽວກັນພີ່ນ້ອງ. ຂໍໂທດເດີ ຄັນມີສຽງຫຼານນ້ອຍເຂົ້າມານີ້ ເພາະວ່າສຽງມັນແຊວໆຢູ່ເດ້. ບັກນ້ອຍ ປູ້ ມັນເຫື່ອແຮງຫຼາຍ ຕື່ນມານີ້ປຸ້ມໆໆໂລດ ບັກ 8 ປີນັ້ນ. ສຸດຍອດເລີຍ ສອງຄວາຍເຖິກຢູ່ໃນບ້ານນີ້. ອັນນັ້ນພີ່ນ້ອງ ດັ່ງນັ້ນພີ່ນ້ອງຄິດເບິ່ງ ເຂົາບໍ່ໄດ້ໄປໂຮງຮຽນ ເຂົາພັກ ທິດໜຶ່ງເຂົາພັກ. ຂ້າພະເຈົ້າວ່າ ໃນຕອນນີ້ນະ ໂລກປ່ຽນໄປແລ້ວ. ອາເມລິກາມີຄວາມຊອບທຳພີ່ນ້ອງ. ອາເມລິກາມີຄວາມຊອບທຳໃນການຈັດການກັບຜະເດັດການ ເພາະວ່າພວກນີ້ເປັນປໍລະປັກ ເປັນສັດຕູກັບອາເມລິກາ ບໍ່ກ່ຽວກັບພວກອື່ນ. ບໍ່ກ່ຽວ ບໍ່ສົນກັບພວກອື່ນ. ຄັນເຈົ້າສົນໃຈຢາກໄປຝ່າຍໂຈນຝ່າຍມານ ເຈົ້າກໍໄປຖືອາວຸດລົບຊ່ອຍເຂົາ ຂົນກັນມາຫຼາຍໆ. ເຈົ້າບໍ່ຕ້ອງຮ້ອງໂຮອະສັງກະ. ອາເມລິກາປະກາດເສິກແລ້ວ. ຂ້າພະເຈົ້າເຂົ້າໃຈຕັ້ງແຕ່ວ່າ ເລີ່ມຕົ້ນຕັ້ງລັດຖະບານຂຶ້ນມາຄັ້ງນີ້ ເປັນລັດຖະບານທຳມະດາແມ່ນກະຊວງປ້ອງກັນປະເທດເຂົາໃສ່ ແຕ່ເຂົາໃສ່ກະຊວງເສິກສົງຄາມ ສະເພາະໃດ໋. War Minister, Ministère de la War, of War ພຸ້ນເນາະ. ເຫັນບໍ່ລະ? Ministre de la Guerre ເຂົາຕັ້ງຂຶ້ນມາ ຫ້ອງການລັດຖະບານສົງຄາມ. ລັດຖະບານພໍ່ໃຫຍ່ທຳຕັ້ງຂຶ້ນມາເພື່ອຈັດການກັບຜະເດັດການໂດຍສະເພາະ, ຈັດການກັບມາດູໂຣ. ບາງຄົນເພິ່ນວ່າອີຣານບໍ່ແມ່ນມາດູໂຣໃດ໋, ບໍ່ແມ່ນເວເນຊູເອລາໃດ໋ ເພິ່ນວ່າ. ກໍແມ່ນ. ດັ່ງນັ້ນເຂົາຈຶ່ງເຮັດອີຣານໜັກ. ດຽວນີ້ວັນທີ 6 6 ວັນບໍ 7 ວັນບໍ ດຽວນີ້ນະ. ໃນ 7 ວັນນີ້ນະ ອີຣານໝຸ່ນອຸ້ຍປຸ້ຍແລ້ວ.